ສະບາຍດີຊາວໂລກເນາະ, ມື້ນີ້ມາພົບກັບບ່າວຫີນອີກແລ້ວເນາະ. ຄືມື້ນີ້ບ່າວຫີນກໍຈະມາແຍ່ຮັງມົດສົ້ມເນາະ ຫຼືວ່າມາເອົາໄຂ່ມົດສົ້ມເນາະ, ກະຢູ່ສວນຂອງບ່າວຫີນນີ້ແຫຼະເນາະ. ດຽວເປັນຈັ່ງໃດເນາະ, ຄືອຸປະກອນຕອນນີ້ນີ້ເນາະ, ອຸປະກອນທີ່ບ່າວຫີນໃຊ້ກໍຄືເອົາອີ່ຫຍັງ ຫວດເນາະ, ຫວດໜຶ້ງເຂົ້ານີ້ມາເປັນອັນໂຕ່ງໃສ່ໄຂ່ເນາະ. ແລ້ວກະໃສ່ແປ້ງແດ່ ເພື່ອບໍ່ໃຫ້ມົດມັນອັນນັ້ນຫຍັງ ເອົາໄຂ່ມັນອອກຊີ້ນະເນາະ. ເວລາໄຂ່ມັນຕົກໃສ່ຫວດນີ້ນະເນາະ ແລ້ວມັນກະຈະປົນກັບແປ້ງ ມັນຈະເອົາໄປບໍ່ໄດ້ເນາະ. ແລະສິ່ງທີ່ຂາດບໍ່ໄດ້ກໍຄືໄມ້ແຍ່ເນາະ. ເມື່ອກີ້ນີ້ລືມເນາະ, ລືມບໍ່ໄດ້ຊັ້ນລືມໄປ. ໄມ້ແຍ່ນີ້ກໍສຳຄັນຫຼາຍເນາະ, ເພາະວ່າຮັງມົດສົ້ມນີ້ມັນຢູ່ສູງເນາະ. ຢູ່ຕົ້ນລິນຈີ່ນີ້ມີຮັງໜຶ່ງເນາະ. ເດ້ ນີ້ ນີ້ ຮັງເນາະ, ຮັງໃຫຍ່ເລີຍຮັງນີ້ນະ. ແລ້ວກໍຢູ່ຕົ້ນໝາກພຸກນີ້ມີຫຼາຍຮັງເລີຍ, ໜຶ່ງ ສອງ ສາມ ສາມຮັງ ສີ່ຮັງ. ຫ້າຫົກຮັງແຫຼະ, ແຕ່ວ່າມັນຢູ່ສູງເນາະ, ກະຄິດວ່າຮັງໃດເອົາບໍ່ໄດ້ ບ່າວຫີນກໍຈະບໍ່ເອົາເນາະ, ເພາະວ່າມັນຢູ່ສູງເກີນຫັ້ນນະເນາະ. ດຽວບ່າວຫີນຈະກຽມອຸປະກອນກ່ອນເນາະ, ແລ້ວບ່າວຫີນກໍຈະແຍ່ເອົາໄຂ່ມັນລົງມາ. ໃຫ້ໄວ້ແບບນີ້ເນາະ, ແລ້ວກະເອົາອັນນີ້ນີ້ເປັນບ່ອນແຍ່ເນາະ, ແລ້ວມັນກໍຈະຕົກລົງມາໃສ່ຫວດນີ້ເນາະ. ດຽວບ່າວຫີນຈະແຍ່ໃຫ້ເບິ່ງເນາະ. ກ່ອນອື່ນເຮົາກໍຕ້ອງໃສ່ແປ້ງກ່ອນເນາະ, ເອົາແປ້ງນີ້ໃສ່ກ່ອນ. ແປ້ງນີ້ເທລົງໄປ. ດີແທ້ເອົາຄຸເນາະ, ເອົາຄຸນ້ຳຫັ້ນນະ, ຄຸໂຕ່ງນ້ຳທີ່ເຮົາຫິ້ວນ້ຳອີ່ຫຍັງຕ່າງໆຫັ້ນນະ, ແປ້ງມັນຈຶ່ງບໍ່ອອກນະ. ຈະປະມານນີ້ເນາະ. ດຽວບ່າວຫີນກໍຈະໄປແຍ່ແຫຼະ. ຈະໄດ້ໄຂ່ມົດຫຼືບໍ່ ກໍລໍຕິດຕາມເບິ່ງເນາະ. ສອງສາມຮັງໃຫຍ່ຢູ່ເທິງຕົ້ນໝາກພຸກນີ້ບໍ່ມີເລີຍໄຂ່ນະ. ດຽວຈະແຍ່ລອງເບິ່ງເນາະ ຮັງໂຕນີ້ວ່າຈະມີຫຼືບໍ່ເນາະ. ເພາະມື້ນັ້ນບ່າວຫີນແກະເບິ່ງມັນຍັງນ້ອຍເນາະ, ໄຂ່ມັນຍັງນ້ອຍຢູ່ ກໍເລີຍບໍ່ໄດ້ເອົາເນາະ. ບໍ່ຮູ້ວ່າຕອນນີ້ມັນຍັງມີຫຼືບໍ່ເນາະ. ດຽວຈະແຍ່ລອງເບິ່ງ ຫຼືວ່າຕັດລົງມາເນາະ, ຕັດລົງເອົາເນາະ. ດຽວບ່າວຫີນຈະເອົາພ້າມາຟັນເອົາ ແລ້ວກໍມາຖອກໃສ່ອີ່ຫຍັງ ຫວດເບິ່ງເນາະ ວ່າມັນມີໄຂ່ຫຼືບໍ່. ໂອ້ ຮັງບັກໃຫຍ່ ບໍ່ຮູ້ວ່າມີໄຂ່ຫຼືບໍ່. ດຽວຈະເຈາະໃຫ້ເບິ່ງເນາະ, ເຈາະເບິ່ງກ່ອນ. ໄຂ່ນ້ອຍໆໜຶ່ງ. ປາ ໂອ້ ເບິ່ງ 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 ໂອ້ ມົດກັດ ມົດກັດ ໂອ້ຍ ເຕັມເລີຍ. ເບິ່ງ ໄຂ່ມັນນ້ອຍໆເນາະ ໄຂ່ຍັງນ້ອຍຢູ່ ຂາວໆນີ້ ເຫັນບໍ່? ໂອ້ ບັກຫຼາຍໆ ໂຕແມ່ມັນໝົດແລ້ວລະ. ປາ ເບິ່ງໄຂ່ ວ້າວ ເຫັນບໍ່? ໂອ້ ຫຼາຍເລີຍ ວ້າວ ໂອ້. ມົດຍັງຫຼາຍ. ໂອ້ ປານໃດຈັ່ງໝົດ. ຕອນນີ້ເປັນອີ່ຫຍັງລະບະ ກັດໝົດໂຕລະ ເບິ່ງແຂນແດງໝົດເລີຍນີ້ ເຫັນບໍ່? ນີ້ ກ້ອງກະມົດຍຶດແລ້ວ ມົດຍຶດກ້ອງແລ້ວ. ໂອ້ຍ ຕອນນີ້ກໍຍັງມົດອ່ອນມົດນ້ອຍຊື່ເນາະ ຍັງບໍ່ອອກ. ແຕ່ວ່າໄດ້ໄຂ່ຫຼາຍເຕີບເດ້ ແຕ່ວ່າໄຂ່ນ້ອຍໆເນາະ ໄຂ່ຍັງນ້ອຍ ມົດກໍນ້ອຍເນາະ. ເບິ່ງ ມົດກັດ ເປັນຕຸ່ມແດງໆໝົດເລີຍ. ເບິ່ງນີ້ກໍຄືກັນ ເຕັມ. ໂອ້ຍ ກວ່າຈະໄດ້ ຍັງບໍ່ໝົດອີກເດ້ນີ້ ເຫັນບໍ່? ມັນຍັງອອກມາຢູ່. ຕອນນີ້ໜ້າຈະລໍຖ້າບໍ່ໄດ້ລະ ວ່າມົດມັນຍັງຫຼາຍເນາະ ຈະເທໃສ່ຖົງນີ້ກ່ອນ ເມືອໄປລ້າງຢູ່ບ້ານເນາະ. ໄຂ່ມົດເນາະ ກໍໄດ້ປະມານນີ້ ໄດ້ຫຼາຍຢູ່. ນີ້ ໄຂ່ມົດເນາະ ກໍໄດ້ປະມານນີ້ແຫຼະ ໄດ້ປະມານຖ້ວຍໜຶ່ງເນາະ ຖ້ວຍນ້ອຍ. ໂອເຄແລ້ວເນາະ ສຳລັບຄລິບນີ້ເນາະ ບ່າວຫີນກໍມາເອົາໄຂ່ມົດສົ້ມເນາະ ກໍຈະປະມານນີ້ແຫຼະເນາະ. ສຳລັບຄລິບນີ້ເນາະ ບ່າວຫີນກໍຈະຂໍລາຈົບພຽງເທົ່ານີ້ເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ.